ຂ້ອຍຊິມາອະທິບາຍຄອມເມັນນີ້ນຳກັນເນາະ. ເພິ່ນເວົ້າວ່າ ຟັງລວມແລ້ວເນຍ ມັນກໍບໍ່ໄດ້ມີຜົນປະໂຫຍດອີ່ຫຍັງໃຫ້ກັບພໍ່ຕາ ແລະກະແມ່ນາຍເນາະ. ຖ້າເຈົ້າສະຫຼາດ ຖ້າເຈົ້າສະຫຼາດນີ້ໄດ໋ ເຈົ້າຄວນຈະເຮັດຄລິບທີ່ມັນມີສາລະ ແລະກະຕະຫຼົກ ຮະ ມີສາລະ ແລະກະທັງຕະຫຼົກອີກໄດ໋. ຄືຕອນນີ້ເນຍ ເຈົ້າກຳລັງກິນແບບເຫື່ອແຮງພໍ່ຕາແມ່ນາຍຢູ່. ຖ້າເຂົາເຈົ້າຮູ້ວ່າເຈົ້າກຳລັງເວົ້າຫຍັງເນຍ ເຂົາເຈົ້າຈະບໍ່ໃຫ້ຢູ່ນຳແມ້ແຕ່ວິນາທີດຽວ. ມັນຄືການດູຖູກເຂົາເຈົ້າ. ຄລິບແຕ່ງກິນນີ້ແຫຼະ ອັນວ່າຂ້ອຍດູຖູກເຂົາເຈົ້າຫັ້ນ. ອັນນີ້ກໍຄືຂ້ອຍໄດ້ອ່ານຄອມເມັນແບບລວມໆນະ ບໍ່ໄດ້ອ່ານຕາມຕົວ. ທີ່ຂ້ອຍເຮັດຄລິບອີ່ຫຍັງຕ່າງໆ ແລ້ວຂ້ອຍສື່ສານເນຍ ຂ້ອຍສື່ສານໃນຖານະເດັກບ້ານນອກຄົນໜຶ່ງ ທີ່ມີໂອກາດໄດ້ມາທ່ອງທ່ຽວສະຫະລັດອາເມລິກາ ແລ້ວເຫັນຄວາມແຕກຕ່າງລະຫວ່າງປະເທດເຮົາກັບສະຫະລັດເນຍວ່າເປັນແນວໃດ. ປະເທດຂອງເຂົາເຈົ້າ, ເຮືອນຊານບ້ານຊ່ອງ, ຊີວິດການເປັນຢູ່, ຮີດຄອງ, ວັດທະນະທຳຂອງເຂົາເຈົ້າເປັນແນວໃດ. ກໍຢາກສື່ສານໃຫ້ທຸກຄົນ. ບາງຄົນເນຍກໍຢາກມາສະຫະລັດ, ບາງຄົນນີ້ກໍຢາກເຫັນ ແຕ່ບໍ່ມີໂອກາດໄດ້ເຫັນນະ. ຂ້ອຍກໍສື່ສານໃຫ້ຫຼາຍໆຄົນໄດ້ເຫັນເດ້. ຂ້ອຍກໍບໍ່ຮູ້ວ່າມັນຈະມີສາລະ ຫຼືວ່າບໍ່ມີສາລະ. ແລ້ວແຕ່ຖ້າຂ້ອຍບໍ່ອອກສື່ເດ້ ບັດນີ້ກໍມີຫຼາຍຄົນໄດ໋ທີ່ມີຜົວທີ່ມີເມຍເປັນຄົນອາເມລິກາ ຫຼືວ່າເມຍເປັນຄົນຝຣັ່ງ ອັງກິດ ຫຼືວ່າຍີ່ປຸ່ນ ເກົາຫຼີ. ຖ້າເຂົາເຈົ້າບໍ່ອອກສື່ເດ້ ຖ້າເຂົາເຈົ້າບໍ່ເຮັດຄລິບວິດີໂອນະ ຊິມີຄົນຮູ້ຈັກບໍ່? ບໍ່ມີ. ເຂົາເຈົ້າກໍບໍ່ຮູ້ດອກວ່າຂ້ອຍນີ້ມີເມຍຄົນອາເມລິກາ. ສົມມຸດຂ້ອຍມາແບບງຽບໆຈັ່ງຊີ້ ຂ້ອຍບໍ່ໄດ້ສື່ສານອັນໃດເນາະ ຂ້ອຍກໍເຫັນຄົນດຽວ ຄົນອື່ນກໍບໍ່ໄດ້ເຫັນນຳຂ້ອຍ. ແຕ່ໃຫ້ຄລິບທີ່ມັນມີສາລະ ແລະກໍຕະຫຼົກ ຄືຖ້າເວົ້າເຖິງເລື່ອງຕະຫຼົກ ຂ້ອຍເອງກໍບໍ່ແມ່ນຄົນແບບຕະຫຼາດເຮີ້ຍ ຕະຫຼອດເຮີ້ຍ ຕະຫຼູດເຮີ້ຍ ຕະຫຼົກ ຖືກແລ້ວ. ຂ້ອຍກໍບໍ່ແມ່ນຄົນຕະຫຼົກເດ້ ຊິເຮັດແນວໃດເນາະ ເຮັດແນວໃດຄລິບຊິມັນຕະຫຼົກ ເຮັດແນວໃດຊິຖືກໃຈຄົນເບິ່ງຄົນຊົມຊັ້ນນະ ແລ້ວແຕ່ຜູ້ເບິ່ງຜູ້ຊົມລະເດີ. ຄລິບດີເຂົາກໍຍ້ອງເຮົາ ຖ້າຄລິບບໍ່ດີເຂົາກໍດ່າເຮົາ ແມ່ນບໍ່? ຖ້າໃຫ້ຂ້ອຍເດົາ ລຸງຄົນນີ້ເນຍອາດຈະເປັນຄົນລາວອາເມລິການະ ເຊິ່ງວ່າເຂົາເຈົ້າກໍອາໄສຢູ່ອາເມລິກາເນຍດົນນານແລ້ວ ແລະຂ້ອຍກໍຍິນດີນຳ ແລະຂ້ອຍກໍບໍ່ໄດ້ມີເຈດຕະນາທີ່ຈະໂຕ້ຖຽງກັບລຸງພຽງຢ່າງໃດ. ກໍຄືດ້ວຍຄວາມທີ່ເຂົາເຈົ້າແບບອາໄສຢູ່ປະເທດນີ້ເປັນເວລາດົນນານແລ້ວນະ ບາງທີເລື່ອງເລັກໆນ້ອຍໆ ເລື່ອງກະຈອກກະແຈກ ເລື່ອງແບບໂງ່ໆຈ້າໆເນຍ ທີ່ເຮົາເຫັນ ມັນຄືເລື່ອງໃໝ່ໆສຳລັບເຮົາແມ່ນບໍ່? ຂ້ອຍກໍຢາກສື່ສານໃຫ້ທຸກຄົນໄດ້ຮູ້ຈັກ ແລ້ວແຕ່ຄົນໄດ້ຄິດແນວໃດເນາະ ລອງຄອມເມັນກັນມາເບິ່ງ.